ສະບາຍດີຕອນເຊົ້າ ຈາກໃຈກາງກຸງເທບມະຫານະຄອນພີ່ນ້ອງ. ຕອນນີ້ກໍຄືອຸ່ນໃຈຢູ່ເຂດໃຈກາງກຸງເທບມະຫານະຄອນເລີຍແຫຼະເນາະ. ກຳລັງຊິເດີນທາງກັບໄປທີ່ຫຼວງພະບາງພີ່ນ້ອງ, ຫຼັງຈາກມາທ່ຽວຢູ່ກຸງເທບປະມານ 5 ມື້ເນາະພີ່ນ້ອງເນາະ, ກໍໄດ້ເວລາກັບບ້ານ. ສຳລັບວິດີໂອນີ້ອຸ່ນໃຈຈະພາທຸກທ່ານໄປຊົມບັນຍາກາດການເດີນທາງຈາກໃຈກາງກຸງເທບມະຫານະຄອນໄປທີ່ຫຼວງພະບາງ. ເຂດນີ້ກໍຖືວ່າເປັນເຂດໃຈກາງເມືອງເລີຍເນາະ, ຢູ່ຕຶກໃກ້ໆກັບຕຶກມະຫານະຄອນພີ່ນ້ອງ, ກໍເປັນຕຶກທີ່ວ່າເກືອບວ່າສູງສຸດໃນປະເທດໄທເລີຍລະເນາະ. ຕອນນີ້ກໍເລີ່ມອອກເດີນທາງແລ້ວພີ່ນ້ອງ, ເພາະວ່າກໍໄກເຕີບເນາະ. ອອກຈາກນີ້ໄປຫາສະໜາມບິນສຸວັນນະພູມ ຢ່າງໜ້ອຍກໍຕ້ອງໃຊ້ເວລາຢູ່ປະມານຈັກ 30 ນາທີ. ອັນນີ້ຢ່າງໜ້ອຍພີ່ນ້ອງ, ຄວາມຈິງແລ້ວກໍອາດຈະເກີນເນາະ. ຕ້ອງໄດ້ຂຶ້ນທາງດ່ວນ. ອຸ່ນໃຈເໝົາແທັກຊີໄປເນາະ, ຂຶ້ນແທັກຊີ ໜ້າຈະໃຊ້ເວລາຢ່າງໜ້ອຍປະມານ 45 ນາທີ ຕາມຖາມອ້າຍໂຊເຟີເພິ່ນວ່າປະມານ 45 ນາທີເນາະ, ບາງຄັ້ງກໍຮອດຊົ່ວໂມງ. ແຕ່ວ່າຄັນຖ້າວ່າເປັນຊ່ວງ rush hour ຫຼືວ່າເປັນຊ່ວງຮີບດ່ວນເນາະ, ອາດຈະລົດຕິດບາງບ່ອນກໍອາດຈະຊ້າກວ່ານີ້. ອັນນີ້ໜ້າຈະໄວຢູ່. ຕອນນີ້ກໍຂຶ້ນມາທາງດ່ວນແລ້ວພີ່ນ້ອງ, ລົດຖືວ່າໂລ່ງເລີຍ ເພາະວ່າຕອນນີ້ກໍຍັງເຊົ້າໆຢູ່. ຕອນເຊົ້າເຮົາຕ້ອງໄດ້ອອກເຊົ້າໜ້ອຍໜຶ່ງ ເພາະວ່າໃຊ້ເວລາຫຼາຍເຕີບໃນການເດີນທາງໄປຫາສະໜາມບິນ. ແລ້ວອີກຢ່າງ ສະໜາມບິນສຸວັນນະພູມກໍເປັນສະໜາມບິນໃຫຍ່ເນາະ, ຕ້ອງໄປເຜື່ອເວລາໄວ້ພີ່ນ້ອງ. ຍົນບິນໜ້າຈະປະມານ 9 ໂມງ 50 ປະມານນີ້ແຫຼະເນາະ. ຖະໜົນຫົນທາງໂລ່ງແບບນີ້ກໍໜ້າຈະໄປຮອດສະໜາມບິນໄວຢູ່. ຕອນນີ້ຫາກະ 7 ໂມງປາຍພີ່ນ້ອງ, 7 ໂມງປາຍ 7 ໂມງເຄິ່ງ. ຕາເວັນເລີ່ມອອກມາແລ້ວເນາະ, ແດດເລີ່ມອອກມາ, ແຕ່ກໍຍັງເຊົ້າແບບນີ້. ບໍ່ແນ່ໃຈວ່າທາງດ່ວນນີ້ມີບາງຄັ້ງລົດຫຼາຍຢູ່ບໍ່? ເພາະວ່າມື້ນີ້ມານີ້ເຫັນໂລ່ງແບບນີ້ເລີຍ, ກໍຖືວ່າລົດບໍ່ຫຼາຍເນາະ. ຄັນຖ້າໄປຕາມທາງທຳມະດານີ້ ໂອ້ຍ ພີ່ນ້ອງເອີຍ ລົດຫຼາຍໆ, ມີໄຟແດງຫຼາຍອີກເນາະ. ຄວາມຈິງແລ້ວການເດີນທາງຈາກໃຈກາງກຸງເທບມະຫານະຄອນມາຫາທີ່ສະໜາມບິນສຸວັນນະພູມ ຫຼືວ່າອອກຈາກສະໜາມບິນສຸວັນນະພູມໄປໃຈກາງກຸງເທບມະຫານະຄອນນີ້ ຄັນຖ້າຢາກປະຢັດນີ້ກໍສາມາດຂີ່ລົດໄຟໄປໄດ້ພີ່ນ້ອງ, ຈະເປັນ Airport Link ເນາະ. ຖືກ ແຕ່ວ່າຕ້ອງໄດ້ປ່ຽນຫຼາຍຂັ້ນຫຼາຍຕອນຢູ່, ປ່ຽນສະຖານີຫຼາຍບ່ອນຢູ່, ແຕ່ກໍປະຢັດເນາະ, ອາດຈະໃຊ້ເວລາດົນແດ່. ແຕ່ວ່າການຈະເຂົ້າມາທີ່ສະໜາມບິນຈາກໃນເມືອງນີ້ ແນະນຳຂຶ້ນລົດແທັກຊີມາດີກວ່າພີ່ນ້ອງ, ມັນຈະໄວກວ່າ ແນ່ນອນກວ່າເນາະ. ໄປຂຶ້ນລົດໄຟນີ້ອາດຈະໃຊ້ເວລາຫຼາຍ. ຕອນນີ້ກໍຖືວ່າເຮົາມາຮອດສະໜາມບິນແລ້ວພີ່ນ້ອງ. ສະໜາມບິນກໍໃຫຍ່ໂຕມະໂຫລານພີ່ນ້ອງເອີຍ. ເພາະວ່າຕອນຂາເຂົ້າມາເນາະ ຈາກຫຼວງພະບາງມາຫາກຸງເທບ ມາຫາສະໜາມບິນນີ້ ອຸ່ນໃຈກໍຖ່າຍມາ, ແຕ່ວ່າບໍ່ໄດ້ຖ່າຍເຂົ້າໄປທີ່ໃນກຸງເທບນະ, ຖ່າຍຈາກຫຼວງພະບາງມາຮອດແຕ່ສະໜາມບິນ. ຮອດແລ້ວພີ່ນ້ອງ, ສະໜາມບິນສຸວັນນະພູມພີ່ນ້ອງເອີຍ, ກໍໄກເຕີບເນາະ, ໃຊ້ເວລາເກືອບຊົ່ວໂມງໜຶ່ງພີ່ນ້ອງເອີຍ. ນີ້ເລີຍທາງເຂົ້າສະໜາມບິນພີ່ນ້ອງ. ຂໍເວລາໄປເຊັກອິນແປັບໜຶ່ງເນາະ. ເມື່ອກີ້ນີ້ຈ່າຍຄ່າແທັກຊີໄປ 300 ປາຍພີ່ນ້ອງ, ບວກກັບຄ່າທາງດ່ວນ 50 ເກືອບ 400 ເນາະ, ລາວໆ 400 ນີ້ແຫຼະພີ່ນ້ອງ. ຈາກໃຈກາງກຸງເທບມະຫານະຄອນມາຫາສະໜາມບິນສຸວັນນະພູມເນາະ, ກໍໃຊ້ເວລາໄປພຽງແຕ່ 30 ປາຍ 40 ນາທີພີ່ນ້ອງ, ເພາະວ່າທາງໂລ່ງເນາະ ມື້ນີ້ຕອນເຊົ້າລົດບໍ່ຫຼາຍ. ຂໍໄປເຊັກອິນແປັບໜຶ່ງພີ່ນ້ອງ. ຫຼັງຈາກເຊັກອິນແລ້ວ ອຸ່ນໃຈມາຜ່ານ ຕມ ເນາະ, ກວດຄົນອອກເມືອງ. ບາດນີ້ຈະໄປຫາຫ້ອງເກດເນາະ ຫຼືວ່າຫ້ອງລໍຖ້າຂຶ້ນເຄື່ອງບິນພີ່ນ້ອງ. ເຮົາຕ້ອງໄດ້ເບິ່ງດີໆ ເພາະວ່າຖ້ຽວບິນນີ້ຫຼາຍຮ້ອຍຖ້ຽວພີ່ນ້ອງເອີຍ. ດຽວຕ້ອງໄດ້ເບິ່ງວ່າຊິໄປທາງໃດພີ່ນ້ອງ. ຕາມເບິ່ງເມື່ອກີ້ນີ້ຕ້ອງໄດ້ລ້ຽວທາງຂວາເນາະ, ລ້ຽວຂວາເລີຍ. ໄປທາງນີ້ ລ້ຽວຂວາໄປ ເພາະວ່າມັນມີໄປຫຼາຍແຍກຫຼາຍມຸມຢູ່ພີ່ນ້ອງ. ຖ້າບໍ່ແນ່ໃຈກໍມີກະດານນີ້ໃຫ້ເບິ່ງພີ່ນ້ອງ ຕ້ອງໄດ້ມາເຊັກເບິ່ງກະດານນີ້ ຢູ່ນີ້ເລີຍ ເພື່ອຄວາມແນ່ໃຈໝັ້ນໃຈເນາະ ປະຢັດເວລາ. ຖ້ຽວບິນ PG 941 ຢູ່ນີ້ເລີຍ Bangkok Airways ເນາະ PG 941 ໄປຫຼວງພະບາງ ໄປທາງນີ້ເລີຍພີ່ນ້ອງ. ຖືກຕ້ອງແລ້ວເນາະ ໄປທາງນີ້. ຄວາມຈິງແລ້ວຢູ່ກະດານ ຢູ່ໜ້າຈໍເພິ່ນກໍບອກຢ່າງລະອຽດເລີຍ ມີລູກສອນຈີ້ໄປຕາມລູກສອນ ແລ້ວເພິ່ນກໍຈະບອກວ່າໃຊ້ເວລາຍ່າງໄປຈັກນາທີ. ຕ້ອງໄດ້ລົງໄປ ໜ້າຈະຢູ່ຊັ້ນລຸ່ມພຸ້ນແຫຼະພີ່ນ້ອງ. ຕອນນີ້ອຸ່ນໃຈຢູ່ໜ້າຈະເປັນຊັ້ນສາມ ຕ້ອງລົງໄປຊັ້ນສອງ. ຄິດວ່າຫ້ອງລໍຖ້າຂຶ້ນເຄື່ອງບິນນີ້ຈະຢູ່ຊັ້ນໜຶ່ງພຸ້ນບໍເນາະ. ເຮົາຕ້ອງໄດ້ລົງໄປລຸ່ມພຸ້ນພີ່ນ້ອງ. ນີ້ເລີຍ PG 941 ໄປຫຼວງພະບາງ ຍົນຂຶ້ນ 9 ໂມງ 55 ພີ່ນ້ອງ. ກໍຖືວ່າລົງໄປທາງລຸ່ມນະ ຕ້ອງລົງໄປຊັ້ນລຸ່ມຕື່ມ. ເນື່ອງຈາກວ່າສະໜາມບິນກວ້າງໃຫຍ່ຫຼາຍ ເຮົາກໍຕ້ອງໄດ້ຂີ່ລົດບັສໄປຫາຍົນ. ກ່ອນຈະໄປຮອດຍົນກໍບໍ່ແມ່ນງ່າຍ ຂີ່ລົດບັສນີ້ອ້ອມໄກເຕີບພີ່ນ້ອງ. ກໍຖືວ່າອາກາດດີຢູ່ ມື້ນີ້ກໍອາດຈະບິນສະດວກຢູ່. ອອກຈາກນີ້ໄປຫານະຄອນຫຼວງພະບາງ ຕອນຂາມາເປັນຍົນນ້ອຍເນາະ ຍົນນ້ອຍ ຍົນໃບພັດ ໃຊ້ເວລາໄປ 1 ຊົ່ວໂມງກັບ 45 ນາທີ. ແຕ່ວ່າຕອນນີ້ເຮົາຈະຂຶ້ນເປັນແອບັສນະພີ່ນ້ອງ ຍົນໃຫຍ່ຂຶ້ນ ກໍຈະໃຊ້ເວລາໜ້ອຍກ່ອນເນາະ ໄປເບິ່ງວ່າຈະໃຊ້ເວລາຫຼາຍປານໃດ. ນີ້ເລີຍພີ່ນ້ອງ ຍົນເຮົາຊິໄປມື້ນີ້ກໍຖືວ່າໃຫຍ່ກ່ອນຈາກຍົນທີ່ວ່າເຮົາຂີ່ມາຫຼາຍເຕີບ. ກໍເປັນແອລາຍດຽວກັນທີ່ເຮົາຂີ່ມາມື້ນັ້ນພີ່ນ້ອງ ເປັນ Bangkok Airways ນະ. ຜູ້ໂດຍສານບໍ່ຫຼາຍປານໃດ ແຕ່ວ່າຍົນໃຫຍ່. ນານາຊາດຫຼວງພະບາງ ໂດຍຈະໃຊ້ເວລາບິນ 1 ຊົ່ວໂມງ 15 ນາທີຄ່ະ. Good morning, our dear passenger. Welcome on board Bangkok Airways flight PG 941 bound for Luang Prabang International Airport. Our flight time will be 1 hour and 15 minutes. ຖ້ຽວນີ້ຈະໃຊ້ເວລາພຽງແຕ່ 1 ຊົ່ວໂມງກັບ 15 ນາທີ. ທຽບໃສ່ຍົນນ້ອຍທີ່ອຸ່ນໃຈບິນມາແຕ່ຫຼວງພະບາງ ປະມານ 5 ວັນກ່ອນ ໃຊ້ເວລາໄປ 1 ຊົ່ວໂມງກັບ 40 ປາຍນາທີ ກໍຖືວ່າຕ່າງກັນຫຼາຍພໍສົມຄວນ. ທ້ອງຟ້າອາກາດມື້ນີ້ກໍຖືວ່າໂອເຄພີ່ນ້ອງ ກໍໜ້າຈະບິນສະມູດຢູ່ມື້ນີ້. ຕອນນີ້ກຳລັງຈະອອກໄປທີ່ຈຸດຈະບິນຂຶ້ນເນາະ ເປັນຣັນເວ ຫຼືວ່າ take off station ເນາະ. ແຕ່ກ່ອນຈະໄປຮອດກໍບໍ່ແມ່ນງ່າຍ ເພາະວ່າສະໜາມບິນໃຫຍ່ ບາງຄັ້ງກໍຈະລໍຖ້າຍົນລົງ ແລ້ວກໍລໍຖ້າຍົນຂຶ້ນເນາະ ກໍຈະໃຊ້ເວລາໜ້ອຍໜຶ່ງ. ແຕ່ຄວາມຈິງແລ້ວເພິ່ນກໍມີຣັນເວນີ້ຫຼາຍພີ່ນ້ອງ ຍົນຂຶ້ນໆລົງໆ ກໍຄືອຸ່ນໃຈເວົ້າໄປ ຕາມທີ່ອຸ່ນໃຈໄດ້ຂໍ້ມູນມາ ກໍຄືຍົນຂຶ້ນລົງທຸກໆ 45 ຫາ 50 ວິນາທີພີ່ນ້ອງ. ແລ້ວກໍເປັນສະໜາມບິນທີ່ວ່າມີຍົນບິນຕະຫຼອດ 24 ຊົ່ວໂມງເນາະ. ພາຍໃນມື້ໜຶ່ງນີ້ມີຖ້ຽວບິນຂຶ້ນລົງລວມໆແລ້ວເກືອບ 1000 ຖ້ຽວພີ່ນ້ອງ. ປາດໂທ້ເນາະ ໃຫຍ່ຫຼາຍ ໃຫຍ່ຫຼາຍ. ກໍຖືວ່າເກືອບທຸກສາຍການບິນນະ ບິນມາສະຖານທີ່ແຫ່ງນີ້ພີ່ນ້ອງ ສະໜາມບິນແຫ່ງນີ້. ຕອນນີ້ກໍມາຮອດບ່ອນ take off ແລ້ວພີ່ນ້ອງ ກຳລັງຈະຂຶ້ນເນາະ ລໍຖ້າແປັບໜຶ່ງ. ກະຖືວ່າຂຶ້ນແລ້ວພີ່ນ້ອງ ຕອນນີ້ກຳລັງບິນຂຶ້ນສູ່ອາກາດເນາະ ລໍຖ້າເບິ່ງບັນຍາກາດດີໆ ເບິ່ງລົງມາພີ່ນ້ອງ ວິວງາມໆເນາະ ເບິ່ງໂຕເມືອງ ປາດໂທ້ ກວ້າງໃຫຍ່ໄພສານພີ່ນ້ອງເອີຍ ບໍ່ມີພູມີຜາ ເປັນທົ່ງພຽງກວ້າງເລີຍເນາະ ງາມຫຼາຍ ງາມຫຼາຍ. ກະຖືວ່າຂຶ້ນຢ່າງສະມູດເລີຍພີ່ນ້ອງ very smooth take off ເນາະ ສຸດຍອດເລີຍ ອາກາດດີ. ແຕ່ ຕ່ບໍ່ແນ່ໃຈວ່າໄປລະຫວ່າງທາງຈະເປັນຈັ່ງໃດພີ່ນ້ອງ. ຕອນມາມີຈຸດໜຶ່ງ ຜ່ານເມກເນາະ ສັ່ນສະເທືອນຫຼາຍເຕີບ. ກະຫວັງວ່າຂາກັບໄປນີ້ອາກາດຈະດີເນາະ. ເອົາ ບາດນີ້ພີ່ນ້ອງເບິ່ງວິວງາມໆໄປນຳກັນ. ຫຼັງຈາກນັ້ນອຸ່ນໃຈກໍຈະໄປຖ່າຍໃກ້ໆກັບຊິລົງຫຼວງພະບາງເນາະ ແລ້ວກໍເປັນການລົງທີ່ຫຼວງພະບາງກໍຈະງາມໄປອີກແບບເນາະ ມີວິວທິວທັດທຳມະຊາດ ງາມເລີຍລະພີ່ນ້ອງ. ທ່ານຜູ້ໂດຍສານຄະ ໃນນາມຂອງສາຍການບິນບາງກອກແອເວສ ເອເຊຍສະປຸດນິກແອລາຍ ແລະ ສາຍການບິນຮ່ວມ ກັບຕັນ ມຸທິກາ ຫົວໜ້າພະນັກງານຕ້ອນຮັບ ພັດຊະລະດາ ແລະ ລູກເຮືອທຸກຄົນ ຍິນດີຕ້ອນຮັບຜູ້ໂດຍສານທຸກທ່ານສູ່ການບໍລິການບົນຖ້ຽວບິນນີ້ຄ່ະ. ເພື່ອຄວາມປອດໄພ ກະລຸນາລັດເຂັມຂັດນິລະໄພຕະຫຼອດເວລາ. ໂປດລະມັດລະວັງເມື່ອປົດສິ່ງຂອງເໜືອສີສະ ແລະ ງົດສູບບຸຫຼີ່ ລວມທັງບຸຫຼີ່ໄຟຟ້າຕະຫຼອດຖ້ຽວບິນຄ່ະ. ອີກສັກຄຣູ່ ເຮົາຈະບໍລິການອາຫານ ແລະ ເຄື່ອງດື່ມໃຫ້ແກ່ທ່ານ. ນິຕຍະສານຄວາມໄທ ແລະ ນິຕຍະສານອິນໄຟວາຣາຍຕີ້ ຈະຢູ່ໃນກະເປົາໜ້າທີ່ນັ່ງ. ເຮົາຍິນດີທີ່ຈະນຳສະເໜີສິນຄ້າທີ່ລະລຶກຂອງສາຍການບິນ. ທ່ານສາມາດຕິດຕໍ່ພະນັກງານຕ້ອນຮັບຫຼັງການບໍລິການອາຫານຄ່ະ. ສາຍການບິນບາງກອກແອເວສ ຫວັງເປັນຢ່າງຍິ່ງວ່າຜູ້ໂດຍສານທຸກທ່ານຈະໄດ້ຮັບຄວາມສະດວກສະບາຍ ແລະ ໝັ້ນໃຈໃນຄວາມປອດໄພຕະຫຼອດການເດີນທາງກັບເຮົາ. ຂອບພະຄຸນຄ່ະ. Dear passengers, on behalf of Bangkok Airways, Asia Pacific Airlines and our codeshare partners, Captain Monika, Flight Purser Pattarada and all the crew, we would like to extend a warm welcome to all passengers on this flight. For your safety, please keep your seat belt fastened at all times. Be careful when opening the upper compartment. Smoking, vaping, and the use of electronic cigarettes are not allowed on the flight. Your in-flight meal will be served shortly. Flight Time magazine and Flight Variety magazine are in the seat pocket. For in-flight shopping, please contact cabin crew after the meal service. We wish you a safe and pleasant flight with Bangkok Airways. Thank you. ຕອນນີ້ກໍຖືວ່າບິນຂຶ້ນມາສູງພໍສົມຄວນ ທະລຸເມກຂຶ້ນມາເທິງພີ້ ກໍຖືວ່າອາກາດຍັງດີຢູ່ພີ່ນ້ອງ ເບິ່ງລົງໄປກໍງາມໆ ສວຍງາມເນາະ. ແຕ່ວ່າຂຶ້ນຍັງບໍ່ທັນສູງໄດ້ລະດັບເທື່ອພີ່ນ້ອງ ກໍຍັງຈະຂຶ້ນໄປສູງຕື່ມ. ກຳລັງໂຄ້ງຕອນນີ້ເນາະ ເວລາໂຄ້ງນີ້ໃຈຫາຍວາບວາບພີ່ນ້ອງເອີຍ. ບໍ່ມີເມກຫຼາຍພີ່ນ້ອງ ຕອນຂາມານີ້ມີຫຼາຍເນາະ. ຕອນນີ້ກໍຍັງຢູ່ໃນນ່ານຟ້າເມືອງໄທເນາະ ນ່ານຟ້າຂອງປະເທດໄທ. ດຽວອຸ່ນໃຈຈະຕັດພາບໄປທີ່ນ່ານຟ້າຂອງປະເທດລາວພຸ້ນບາດດຽວພີ່ນ້ອງເອີຍ. ຜ່ານໄປ 40 ປາຍນາທີພີ່ນ້ອງ ກໍຖືວ່າມາຮອດນ່ານຟ້າຂອງປະເທດລາວແລ້ວ. ຕອນນີ້ເຫັນນ້ຳຂອງແລ້ວພີ່ນ້ອງ ອັນນັ້ນໜ້າຈະເປັນນ້ຳຂອງລະ. ຕອນນີ້ກໍຖືວ່າປັບລະດັບລົງເລື້ອຍໆເນາະ ປັບລະດັບຕ່ຳລົງເລື້ອຍໆ. ສັງເກດເຫັນວ່າເຂົ້າມາປະເທດລາວເຮົາປຶບ ພີ່ນ້ອງ ກໍຈະເຫັນແບບນີ້ແຫຼະ ພູຜາປ່າໄມ້ພີ່ນ້ອງ. Dear passengers, we are ready for landing. ທ່ານຜູ້ໂດຍສານຄະ ເຮົາພ້ອມແລ້ວທີ່ຈະນຳເຄື່ອງລົງຄ່ະ. ກະຖືວ່າຮອດແລ້ວເນາະພີ່ນ້ອງເນາະ ກຳລັງຊິລົງ ແຕ່ວ່າກໍຈະໃຊ້ເວລາກວ່າຈະລົງໄປຮອດພື້ນດິນນີ້ ກໍຢ່າງໜ້ອຍຈັກ 10-20 ນາທີພຸ້ນລະພີ່ນ້ອງ. ເບິ່ງລົງໄປທາງລຸ່ມພຸ້ນ ເຫັນແມ່ນ້ຳຂອງ ແລ້ວກະມີເຫັນສາຍນ້ຳ ເປັນນ້ຳເຊືອງພີ່ນ້ອງ ໄຫຼເຂົ້າມາສູ່ແມ່ນ້ຳຂອງຢູ່ຈຸດນີ້ ກະໝາຍຄວາມວ່າຍົນນີ້ກາຍຫຼວງພະບາງມາ. ຫຼັງຈາກນັ້ນກໍຈະມາໂຄ້ງຢູ່ຈຸດນີ້ ກ່ອນຈະໄປແລນດິງຢູ່ທາງຫົວເມືອງເນາະ ແປວ່າລົດຍົນນີ້ຈະລົງທາງຫົວເມືອງຫຼວງພະບາງພີ່ນ້ອງ. ຕອນນີ້ກຳລັງໂຄ້ງພີ່ນ້ອງ ວ້າວ ໂຄ້ງແບບນີ້ນີ້ໃຈຫາຍວາບເລີຍ. ອັນນີ້ບໍ່ແນ່ໃຈວ່າແມ່ນພູຫຍັງ ພູສູງໆເລີຍພີ່ນ້ອງ. ກະຍົນນີ້ກະຖືວ່າລົງ ເອົາຫົວສັກລົງແລ້ວພີ່ນ້ອງ ຫົວນີ້ເຈີດລົງລະ. ກຳລັງໂຄ້ງ ໂຄ້ງປັບໃຫ້ມັນໄດ້ລະດັບຊື່ກັບຣັນເວ ກ່ອນຈະລົງພີ່ນ້ອງເອີຍ. ປັບລະດັບລົງຕ່ຳໄປເລື້ອຍໆ ພີ່ນ້ອງ. ສັງເກດເບິ່ງແຕ່ພູເນາະ ພູນີ້ກໍຖືວ່າສູງຊັນຫຼາຍ ບໍ່ມີບ່ອນພຽງເລີຍພີ່ນ້ອງ. ບາງລູກ ພູບາງລູກບາງໜ່ວຍນີ້ກໍເປັນແຕ່ໄຮ່ສວນປະຊາຊົນ ກາຍເປັນພູຫົວໂລ້ນເນາະພີ່ນ້ອງ. ໂອ້ ທະລຸເມກທະລຸໝອກລົງມາລະ. ຄັນຖ້າອາກາດບໍ່ດີນີ້ ໂອ້ຍ ສັ່ນສະເທືອນພິລຶກເລີຍພີ່ນ້ອງ. ແຕ່ວ່າອັນນີ້ກໍຍັງສະມູດລົງໄປເນາະ. ໂອ້ ເຫັນແມ່ນ້ຳ ອັນນີ້ເປັນແມ່ນ້ຳເຊືອງພີ່ນ້ອງ. ແມ່ນ້ຳເຊືອງ ບໍ່ແນ່ໃຈວ່າຈະເຫັນຈຸດທີ່ວ່າໄປເຊື່ອມໃສ່ແມ່ນ້ຳຂອງບໍ່ ເພາະວ່າເມື່ອກີ້ນີ້ໄປໂຄ້ງຢູ່ເທິງພຸ້ນ. ແມ່ນ້ຳເຊືອງ ເມື່ອກີ້ນີ້ກະເຫັນຄືກັນ ແຕ່ວ່າເຫັນມາອີກຟາກເນາະ. ຫຼັງຈາກນັ້ນກໍຈະໄປເຫັນແມ່ນ້ຳຂອງ. ປົກກະຕິລົງທາງນີ້ນີ້ຈະເຫັນແມ່ນ້ຳຂອງ ແລ້ວກໍເຫັນຂົວລົດໄຟພີ່ນ້ອງ. ດຽວຈັກໜ້ອຍໜ້າຈະເຫັນ. ລົງຕ່ຳໄປເລື້ອຍໆ. ເຂດນີ້ເປັນພູທີ່ວ່າປະຊາຊົນເຮັດໄຮ່ເຮັດສວນເດ້ເນາະ ກໍເລີຍວ່າຕົ້ນໄມ້ບໍ່ຫຼາຍປານໃດ. ວ້າວ ຈຸດນີ້ລົງມາຕ່ຳຫຼາຍ. ໂອ້ ເຫັນແລ້ວແມ່ນ້ຳຂອງພີ່ນ້ອງ. ລ່ອງໄປທາງໜ້າພຸ້ນກໍເປັນຫຼວງພະບາງລະພີ່ນ້ອງເອີຍ. ຂົວລົດໄຟໜ້າຈະຢູ່ລຸ່ມນີ້ພີ່ນ້ອງ ດຽວຈັກໜ້ອຍໜ້າຈະເຫັນ. ໂອ້ ຍັງບໍ່ຮອດເຂດຂົວລົດໄຟເທື່ອ ໜ້າຈະລົງໄປຕື່ມໜ້ອຍໜຶ່ງພີ່ນ້ອງ. ເຂດນີ້ຍັງເປັນເຂດດອນຄູນພີ່ນ້ອງ ດອນຄູນເນາະ ຍັງເປັນປາກເຊືອງຢູ່ ຍັງເປັນເຂດປາກເຊືອງຢູ່. ກາຍໄປຕື່ມໜ້ອຍໜຶ່ງເນາະ ກາຍໄປຕື່ມໜ້ອຍໜຶ່ງຈະເປັນແມ່ນ້ຳຂອງອີກມຸມໜຶ່ງ ແລ້ວກໍຈະເຫັນຂົວລົດໄຟ. ຄວາມຈິງແລ້ວເຂດນີ້ປ່າໄມ້ກັບເພິ່ນກໍປົກປັກຮັກສາໄວ້ນະ ເນື່ອງຈາກວ່າຊ່ວງນີ້ກໍຫາເລີ່ມຕົ້ນລະດູຝົນ ກໍຍັງບໍ່ຂຽວແທ້ໆເທື່ອພີ່ນ້ອງ. ຕົ້ນໄມ້ໃບຫຍ້າກໍຍັງປົ່ງແບບບໍ່ 100% ເທື່ອ. ນີ້ເລີຍພີ່ນ້ອງ ຂົວລົດໄຟເນາະ ຂ້າມແມ່ນ້ຳຂອງ. ຫຼັງຈາກຂ້າມແມ່ນ້ຳຂອງມາກໍທະລຸເຂົ້າອຸໂມງເນາະ ຜ່ານພູຜາລູກນັ້ນໄປແມ່ນ້ຳຂອງ. ເຂດນີ້ກວ້າງເລີຍ ເພາະວ່າຕອນນີ້ເຮົາກໍລົງມາຕ່ຳພໍສົມຄວນ ໃກ້ຈະຮອດຈຸດທີ່ວ່າລົງລະພີ່ນ້ອງ ໃກ້ຈະຮອດສະໜາມບິນລະ. ລົງຕ່ຳໄປເລື້ອຍໆ ແມ່ນ້ຳຂອງຊ່ວງນີ້ກໍຂຸ່ນໆ ພີ່ນ້ອງ ເພາະວ່າຝົນຕົກມາຫຼາຍພໍສົມຄວນ. ໃກ້ແຕະດິນເຕັມທີ່ແລ້ວພີ່ນ້ອງເອີຍ. ກະລຸນານັ່ງປະຈຳທີ່ພ້ອມທັງລັດເຂັມຂັດນິລະໄພຈົນກວ່າເຄື່ອງຈະຈອດສະໜິດ ແລະ ສັນຍານຈະລັດເຂັມຂັດດັບລົງ. ໂປດລະມັດລະວັງເມື່ອເປີດທີ່ເກັບຂອງເໜືອສີສະ ແລະ ຕວດສອບສຳພາລະໃຫ້ຮຽບຮ້ອຍກ່ອນລົງຈາກເຄື່ອງ. ທ່ານສາມາດເປີດໃຊ້ງານໂທລະສັບມືຖືໄດ້ໃນຂະນະນີ້ຄ່ະ. ໃນນາມຂອງສາຍການບິນບາງກອກແອເວສ ແລະ ສາຍການບິນຮ່ວມ ກັບຕັນມຸທິກາ ແລະ ທຸກໆຄົນ ຂໍຂອບພະຄຸນທີ່ທ່ານໃຊ້ບໍລິການຂອງເຮົາ ແລະ ຫວັງເປັນຢ່າງຍິ່ງວ່າຈະໄດ້ຕ້ອນຮັບທ່ານອີກໃນໂອກາດຕໍ່ໄປ. ທີ່ສຸດແຫ່ງການບໍລິການດ້ວຍໃຈເພື່ອຄຸນ ບາງກອກແອເວສ ເອເຊຍ ມຸທິກາ ຂອບພະຄຸນຄ່ະ. Dear passengers, welcome to Luang Prabang International Airport. The local time is 30 minutes past 11 a.m., which is the same as Thailand. Please remain seated with your seat belt fastened until the aircraft has come to complete stop and the seat belt sign is turned off. Be careful when opening the overhead compartment and ensure that you take your belongings with you. You may use your mobile phone at this time. On behalf of Bangkok Airways and our codeshare partners, Captain Mutika and all the crew would like to thank you for flying with us, and we look forward to seeing you again soon. Mutika yours, Bangkok Airways, Asia's boutique airline. Thank you. ຮອດສະໜາມບິນສາກົນຫຼວງພະບາງຢ່າງປອດໄພພີ່ນ້ອງເອີຍ. ມື້ນີ້ສະພາບອາກາດຖືວ່າດີຫຼາຍ, ບິນມາກະຖືວ່າສະດວກສະບາຍ, ເປັນຍົນໃຫຍ່ແດ່ ກະເລີຍວ່າບິນແບບສະມູດດີເນາະພີ່ນ້ອງ. ອອກຈາກນີ້ກະຕ້ອງໄດ້ຂີ່ລົດເຂົ້າໄປໃນເມືອງຫຼວງພະບາງນະ, ເປັນເມືອງນ້ອຍໆ, ສະນັ້ນຂີ່ລົດອອກຈາກນີ້ໄປກະໃຊ້ເວລາພຽງແຕ່ 10 ຫາ 15 ນາທີ. ໂອ້ ແດດແຮງຫຼາຍພີ່ນ້ອງ, ແຕ່ວ່າອາກາດນີ້ກະດີຂຶ້ນໜ້ອຍໜຶ່ງເນາະ, ເຢັນຂຶ້ນໜ້ອຍໜຶ່ງ. ສຳລັບສາຍການບິນນີ້ເພິ່ນກະບິນມື້ລະຖ້ຽວພີ່ນ້ອງ, ຫຼວງພະບາງ ສຸວັນນະພູມ, ແລ້ວກະມີອີກສາຍການບິນໜຶ່ງ ກະຄືສາຍການບິນລາວ ເພິ່ນກະບິນເຊັ່ນກັນມື້ລະຖ້ຽວເນາະ. ໂອເຄພີ່ນ້ອງ, ອອກຈາກນີ້ອຸ່ນໃຈກະຈະຂີ່ລົດເຂົ້າໄປໃນເມືອງ. ສະພາບດິນຟ້າອາກາດຕອນນີ້ກະຖືວ່າແດດແຮງໆ ພີ່ນ້ອງເອີຍ, ແດດແຮງ ແຕ່ວ່າອຸນຫະພູມນີ້ບໍ່ສູງປານໃດເນາະ, 27 28 ອົງສາເຊລຊຽສເນາະ, ແຕ່ວ່າແດດແຮງ, ທ້ອງຟ້າປອດໂປ່ງແຈ່ມໃສ, ກະໃບໄມ້ ຕົ້ນໄມ້ໃບຫຍ້າຕ່າງໆ ກະເລີ່ມປົ່ງໃບຂຶ້ນມາພີ່ນ້ອງ. ຈັກໜ້ອຍເລີ່ມເດືອນໜ້າເດືອນໃນນີ້ໄປ ກະຈະເປັນລະດູຝົນຢ່າງເປັນທາງການແລ້ວພີ່ນ້ອງ. ຕອນນີ້ກະຖືວ່າອຸ່ນໃຈເຂົ້າມາຮອດເຂດໃນເມືອງຫຼວງພະບາງເປັນທີ່ຮຽບຮ້ອຍພີ່ນ້ອງ. ການເດີນທາງນີ້ກະຖືວ່າສະດວກສະບາຍມື້ນີ້ ສຸດຍອດເນາະ. ຈັ່ງໃດກະຄືເກົ່າພີ່ນ້ອງ, ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດພີ່ນ້ອງ. ກະຫວັງວ່າຖ້າທ່ານໃດເຂົ້າມາແລ້ວ ກະຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ໄປຖ່າຍຄລິບ ຖ່າຍວິດີໂອໃຫ້ທ່ານຜູ້ຊົມໄດ້ເບິ່ງອີກຕື່ມເນາະພີ່ນ້ອງ. ອຸ່ນໃຈກະມີແຜນຈະເດີນທາງຕື່ມ, ວ່າຈະໄປໃສນັ້ນກະລໍໄປລຸ້ນນຳກັນພີ່ນ້ອງ, ກົດຕິດຕາມໄວ້ເນາະ. ເຈີກັນຄລິບຕໍ່ໄປພີ່ນ້ອງ, ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີພີ່ນ້ອງ.